ຄົນ ຕອນນີ້ເຮົາກໍມາຫຼິ້ນສົງການຢູ່ທີ່ດົງເຫັນເນາະທຸກຄົນ ມາຫຼິ້ນຢູ່ໃນເມືອງ ມາຫຼິ້ນກັບໝູ່ເນາະທຸກຄົນ. ສະຫວັດດີວັນສົງການ ບັນຍາກາດຕອນຄ່ຳໆ ທຸກຄົນ ເພາະວ່າຕອນກາງເວັນນີ້ມັນແດດໂພດບໍ່ໄດ້. ໃຜຢາກໃຫ້ສາວໃສປະແປ້ງກາຍໄປທາງນີ້ເດີທຸກຄົນ. ຕອນນີ້ກໍຄ່ຳແລ້ວ ເລີ່ມໜາວແລ້ວ. ດຽວສາວໃສຊິພາໄປເບິ່ງບັນຍາກາດສົງການຢູ່ທາງຝັ່ງລາວເນາະທຸກຄົນ. ຂາລົດ ຂາລົດ. ໃຜຢາກປະແປ້ງມາປະເດີ. ສາວພອນໄຊກໍມາດ້ວຍທຸກຄົນ. ໃຜຜ່ານມາທາງນີ້ກໍມາແວ່ໃຫ້ຫົດນ້ຳໄດ້ເດີທຸກຄົນ. ບັນຍາກາດກໍຊິປະມານນີ້ເນາະທຸກຄົນ. ເຂົາຊິຫຼິ້ນຕອນຄ່ຳໆ ແຕ່ວ່າຕອນແລງຫັ້ນມັນແດດ ຫຼິ້ນບໍ່ໄດ້. ຜູ້ບ່າວ ວ່າແຜນຢາກໄປແກ້ງຜູ້ສາວເນາະ. ໄປແກ້ງຜູ້ສາວ. ເອົາ ທອງຄຳ ເອົາໄວ້ ໄວ້. ເອົາເບິ່ງ ນ້ຳເຢັນນະ ເອົານ້ຳເຢັນໄປຫົດເຂົາ. ຕອນນີ້ຕາເວັນຕົກດິນແລ້ວທຸກຄົນ. ປຽກໄປເລີຍເຈົ້າ. ຜູ້ບ່າວຫຼາຍເວີຍ ຂາດຄົນລະເວີຍ. ປະແປ້ງ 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 ແປ້ງເບິດນາ. ຂໍຫອມແກ້ມແທນໄດ້ບໍ່ນີ້? ຍາກາດຢູ່ແຄມທາງທຸກຄົນ ຢູ່ຈຸ້ມໃຜຈຸ້ມມັນເລີຍນີ້ ສຸດທາງເລີຍ. ໃຜມາແຖວນີ້ກໍຄືປຽກເລີຍນະ ສຸດທາງເລີຍ. ຕອນນີ້ກໍຄ່ຳໆແລ້ວທຸກຄົນ. ຈັດໄປ ຈັດໄປ. ໂອ້ຍ ກໍຊິໄດ້ແຮງເນາະ ປະແປ້ງຜູ້ສາວເນາະ. ປະແປ້ງ ປະແປ້ງ. ໜາວແລ້ວ ຄ່ຳແລ້ວ. ປະແປ້ງຜູ້ສາວ. ສະບາຍດີທຸກຄົນ, ຕອນນີ້ສາວໄຊກໍມາຫຼິ້ນສົງການຢູ່ທີ່ດົງເຫັດເນາະທຸກຄົນ, ກໍເລີຍວ່າບໍ່ໄດ້ລົງຄລິບໃຫ້ທຸກຄົນເບິ່ງ. ນີ້ບັນຍາກາດເນາະທຸກຄົນ, ຢູ່ໄກສຽງຕູ້ແດ່ ເພາະວ່າຢ້ານໄດ້ຍິນສຽງເພງ. ນ້ຳອ້ອຍ ສະຫວັດດີວັນສົງການຄ່ະທຸກຄົນ. ໄວ້ມື້ອື່ນຊິຖ່າຍຄລິບໃຫ້ທຸກຄົນເບິ່ງເດີ. ມື້ນີ້ນະ ຂໍຫຼິ້ນສົງການກ່ອນ.